ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການເກັບກູ້ລະເບີດແມັກ ໄດ້ເປີດໂຄງການຈັດຕັ້ງປະຕິບັດຢູ່ແຂວງຄຳມ່ວນ ໃນຂໍ້ຕົກລົງການສືບຕໍ່ດຳເນີນວຽກງານການກວດກູ້ລະເບີດທີ່ໄດ້ຮັບການສະໜັບສະໜູນຈາກສາກົນ. ພິທີໄດ້ຈັດຂຶ້ນໃນວັນທີ 26 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ໂດຍໄດ້ຮັບການສະໜັບສະໜູນຈາກກະຊວງການຕ່າງປະເທດ ແລະ ການພັດທະນາແຫ່ງສະຫະລາຊະອານາຈັກອັງກິດ FCDO, ລັດຖະບານນອກເວ ແລະ ມູນນິທິການຟື້ນຟູປະເທດລາວ, ລວມທັງອົງການທີ່ບໍ່ຫວັງຜົນກຳໄລຢູ່ປະເທດສະຫະລັດອາເມລິກາ. ຂໍ້ຕົກລົງສະບັບນີ້ຈະຊ່ວຍໃຫ້ອົງການເກັບກູ້ລະເບີດແມັກສາມາດສືບຕໍ່ປະຕິບັດວຽກງານຮ່ວມກັບອຳນາດການປົກຄອງຂັ້ນສູນກາງ ແລະ ຂັ້ນແຂວງຂອງແຂວງຄຳມ່ວນ ໃນການແກ້ໄຂບັນຫາຜົນກະທົບຈາກລະເບີດບໍ່ທັນແຕກ ໂດຍຜ່ານການວຽກງານການກວດສຳຫຼວດທາງດ້ານວິຊາການ, ວຽກງານການກວດກູ້ລະເບີດ ແລະ ວຽກງານການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກ ທີ່ໄດ້ຮັບການສະໜັບສະໜູນຈາກຄູ່ຮ່ວມມືສາກົນ. ໃນໄລຍະການດຳເນີນໂຄງການ, ອົງການແມັກຈະໄດ້ສຳຫຼວດທາງດ້ານວິຊາການ ແລະ ກິດຈະກຳກວດກູ້ຕາມພື້ນທີ່ບຸລິມະສິດທີ່ຢູ່ໃນແຂວງຄຳມ່ວນ, ຕອບສະໜອງຕໍ່ການລາຍງານກ່ຽວກັບການພົບເຫັນລະເບີດທີ່ບໍ່ທັນແຕກຈາກຊຸມຊົນ ແລະ ໂຄສະນາສຶກສາຄວາມສ່ຽງໄພຈາກລະເບີດໃຫ້ກັບປະຊາຊົນທີ່ອາໄສຢູ່ໃນພື້ນທີ່ທີ່ໄດ້ຮັບຜົນກະທົບ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສະແດງຄວາມຂອບໃຈມາຍັງຜູ້ທີ່ໃຫ້ທຶນ ທີ່ໄດ້ສືບຕໍ່ໃນການສະໜັບສະໜູນເພື່ອສືບຕໍ່ການແກ້ໄຂບັນຫາລະເບີດບໍ່ທັນແຕກຢູ່ແຂວງຄຳມ່ວນ, ເຊິ່ງການຊ່ວຍເຫຼືອດັ່ງກ່າວນີ້ແມ່ນເປັນການປະກອບສ່ວນທີ່ສຳຄັນ ເພື່ອຊ່ວຍໃຫ້ລາວໄດ້ສືບຕໍ່ທຳລາຍລະເບີດບໍ່ທັນແຕກ ເພື່ອຫຼຸດຜ່ອນຈຳນວນການເກີດອຸບັດຕິເຫດໃນແຕ່ລະປີ ແລະ ສະໜອງເນື້ອທີ່ທີ່ປອດໄພໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ. ນອກຈາກນັ້ນ, ຍັງເປັນການສະໜັບສະໜູນໃຫ້ລັດຖະບານລາວ, ໂດຍສະເພາະແມ່ນຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ ໄດ້ຈັດຕັ້ງປະຕິບັດເປົ້າໝາຍ ແຜນຍຸດທະສາດແຫ່ງຊາດ ແລະ ຮັບປະກັນໃຫ້ຊຸມຊົນສາມາດເຂົ້າເຖິງ ແລະ ນຳໃຊ້ທີ່ດິນໄດ້ຢ່າງປອດໄພ ເພື່ອຈຸດປະສົງຕ່າງໆ.